ສະບາຍດີພີ່ນ້ອງ ມາ ມາ ກິນເຂົ້ານຳກັນມື້ນີ້ ປັ້ນເຂົ້າເຊົ້ານຳກັນເດີພີ່ນ້ອງ. ນີ້ ເຂົ້າໜຽວປີ້ງໄກ່ມື້ນີ້ ນີ້ເນາະ. ແຊບໆນຳກັນກ່ອນຈັກບາດພີ່ນ້ອງ. ໄກ່ກັບແຈ່ວປາແດກ ໜໍ່ໄມ້ຕົ້ມ. ມາເດີ ມາເດີ ໃຜຍັງບໍ່ໄດ້ປັ້ນເຂົ້າເຊົ້າ ມາກິນນຳກັນ. ໄກ່ສອງໂຕ ໂຕໜຶ່ງເພິ່ນກິນໄປແລ້ວ ໂຕນີ້ເພິ່ນຈົ່ງໄວ້ໃຫ້ໂຕໜຶ່ງ. ປີ້ງໄກ່ເຊໂນພີ່ນ້ອງ ຄົນສະຫວັນນະເຂດຊິຮູ້ດີ. ແຈ່ວໜໍ່ໄມ້ຕົ້ມ. ຂໍອະນຸຍາດເນາະ. ໜໍ່ໄມ້ບູດບໍ່ນີ້ຮະ? ໂອ້ ໜໍ່ໄມ້ບູດຊ້ຳພີ່ນ້ອງເອີຍ. ໂອ້ຍ ກຳລັງກິນແຊບ. ເບິດເລີຍ ເບິດເລີຍ. ມາ ກິນກັບປີ້ງໄກ່ນີ້ກໍແລ້ວລະ. ຊີ້ນ ບໍ່ກິນຊີ້ນ. ເຂົ້າໜຽວປີ້ງໄກ່ ແຈ່ວປາແດກ ແມ່ງສຸດຍອດແລ້ວພີ່ນ້ອງເອີຍ. ຄິດຢາກຕຳບັກຖົ່ວຢູ່ພີ່ນ້ອງ ຫິວເຂົ້າແຮງເນາະ. ບໍ່ຕ້ອງອີ່ຫຍັງຫຼາຍ ກິນໃຫ້ອີ່ມ. ເບິດອາລົມນຳໜໍ່ໄມ້ບູດພີ່ນ້ອງເອີຍ. ຊີ້ນໄກ່ນະ ໝ່ອງນີ້ມັນຈະແຊບເນາະ. ກໍຂຶ້ນກັບຄົນມັກເນາະ ບາງຄົນກໍມັກຂາຕຸ້ຍ ບາງຄົນກໍມັກຊີ້ນອົ້ງມັນ. ກະດູກມັນພີ່ນ້ອງ ຫຍ້ຳໄປເລີຍ. ໜູກໍຫຼາຍແທ້ ຫຼາຍເດ້. ໄປຈັບມາອອມແລ້ວເດ້ ມື້ນີ້. ຄົນນັ່ງກິນເຂົ້າມັນກໍແລ່ນສວນສົນຢູ່. ໜູບ້ານນະພີ່ນ້ອງ ບໍ່ແມ່ນໜູນາ. ໃຜເຄີຍກິນແດ່ ອ່ອມໜູບ້ານ? ກິນເຂົ້າຕ້ອຍຫຍາບຫຼາຍ ໜຽວ ຫຍ້ຳບໍ່ຢາກໄດ້. ໝົກນີ້ມັນແຊບ. ຊີ້ນອົ້ງ. ເຂົ້າເຊົ້າເພິ່ນບໍ່ໃຫ້ກິນຫຼາຍພີ່ນ້ອງ ເລີ່ມຈະອີ່ມແລ້ວຈ້ະ. ເອົາໂຕນີ້ໃຫ້ມັນເບິດກ່ອນນະ. ນີ້ແຊບສຸດນະ. ຄຳຕາເລືອດພີ່ນ້ອງ. ສຳລັບຄລິບນີ້ກໍຂໍຈົບໄປສ່ຳນີ້ກ່ອນເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ. ເອົາ ສະບາຍດີ.